ທຸກເສັ້ນທາງຄືການໃຫ້. ໃນປີນີ້ ອອຟໂລດກັບມາອີກຄັ້ງ ກັບສະໜາມແຂ່ງຂັນທີ່ທ້າທາຍ, ເສັ້ນທາງສຸດໂຫດທີ່ລໍການພິຊິດ. ເຮົາຈະລວບລວມຜູ້ທີ່ມັກການຜະຈົນໄພໃຫ້ມາພົບກັນໃນບ່ອນດຽວ, ບໍ່ແມ່ນແຕ່ເພື່ອທົດສອບພະລັງ ແລະ ທັກສະຂອງຜູ້ຂັບລົດ, ແຕ່ເພື່ອຮ່ວມພະລັງໃຈເຮັດສິ່ງທີ່ຍິ່ງໃຫຍ່ກວ່ານັ້ນ. ທຸກສຽງເຊຍ, ທຸກແຮງຜັກດັນໃນສະໜາມ ຈະກາຍເປັນໜັງສື ແລະ ອຸປະກອນການຮຽນ ເພື່ອໃຫ້ພວກເຂົາໄດ້ມີໂອກາດຮຽນຮູ້ ແລະ ເຕີບໂຕຢ່າງມີອະນາຄົດ. ຕັ້ງແຕ່ເຊົ້າ, ສຽງຈັກລົດເລີ່ມດັງຂຶ້ນ, ຜູ້ເຂົ້າແຂ່ງຂັນທະຍອຍມາຮອດ, ກວດກາສະພາບລົດ, ມີສຽງຫົວ ແລະ ຄວາມຕື່ນເຕັ້ນປະປົນກັນ. ບໍ່ມີໃຜເບິ່ງວ່າຄົນທາງຂ້າງຄືຄູ່ແຂ່ງຢ່າງດຽວ, ເພາະເຮົາຮູ້ວ່າມື້ນີ້ບໍ່ໄດ້ມາເພື່ອຊະນະກັນເອງ, ແຕ່ເຮົາມາເພື່ອໄລຍະທາງທີ່ຈະພາໂອກາດໄປເຖິງນ້ອງໆທຸກຄົນ. ໃນງານຄັ້ງນີ້ເນາະ ມີລົດຮ່ວມການແຂ່ງຂັນເນາະ ທັງນອກ ແລະ ໃນປະເທດເນາະ ລວມປະມານ 80 ກວ່າຄັນເນາະ ແລະ ຈຸດປະສົງອີກອັນໜຶ່ງທີ່ເຮົາລະດົມທຶນຂອງເຮົາ ພວກເຮົາມາເນາະ ແມ່ນໄປຊ່ວຍເຫຼືອນ້ອງນັກຮຽນ. ຜູ້ທີ່ຈະນຳພາໄປກໍຄື ຖ້າແລ້ວງານໂຕນີ້ແລ້ວເນາະ ເຮົາຈະໄດ້ທຶນຈຳນວນໜຶ່ງເນາະ ຈະເອົາທຶນໂຕນີ້ໄປຊ່ວຍເຫຼືອໂຮງຮຽນທີ່ຫ່າງໄກສອກຫຼີກ ກໍຄືລົດທີ່ເຂົ້າໄປໄດ້ຍາກເນາະ ກໍຄືສິ່ງບ່ອນທີ່ຫ່າງໄກທີ່ສຸດເນາະ. ຜູ້ທີ່ເດີນທາງຮ່ວມກິດຈະກຳຂອງພວກເຮົາແມ່ນຈະໄດ້ໃຊ້ຈ່າຍທຶນຂອງຕົນເອງ. ລົດຕ້ອງແມ່ນຂອງລົດຜູ້ທີ່ຮ່ວມຄາລາວານ ຫຼື ຮ່ວມກິດຈະກຳທີ່ຊ່ວຍເຫຼືອຂອງພວກເຮົານັ້ນເນາະ ຈະບໍ່ໄດ້ແຕະຕ້ອງເລື່ອງທຶນຂອງກິດຈະກຳຄັ້ງນີ້ເນາະ. ແລະ ເຮົາຈະຈັດສັນປັນສ່ວນ ກໍຄືຊ່ວຍເຫຼືອໂຮງຮຽນໃຫ້ມີຮອຍຍິ້ມ ໃຫ້ມີການຮ່ຳຮຽນທີ່ກ້າວໜ້າ. ຢາກໃຫ້ການສຶກສານີ້ກັບກ່ອງເຂົາເຈົ້າໃຫ້ມີຄວາມຮູ້ຄວາມສາມາດເນາະ. ທຸກຄົນຮູ້ດີວ່າລາຍໄດ້ຈາກງານຈະບໍ່ໄດ້ຢຸດຢູ່ທີ່ສະໜາມນີ້, ແຕ່ມັນຈະເດີນທາງຕໍ່ໄປຜ່ານຖະໜົນທີ່ເປັນອຸປະສັກ ຈົນໄປຮອດໝູ່ບ້ານຫ່າງໄກທີ່ນ້ອງໆຖ້າຢູ່. ໃນສະໜາມ, ທຸກນາທີເຕັມໄປດ້ວຍຄວາມດຸເດືອດ, ສຽງເຊຍດັງສະໜັ່ນ. ເຮົາຮູ້ວ່ານ້ອງໆເຫຼົ່ານັ້ນອາດຈະບໍ່ໄດ້ມີໂອກາດໄດ້ເຫັນການແຂ່ງຂັນນີ້ດ້ວຍຕາ, ແຕ່ພວກເຂົາສຳຜັດໄດ້ຜ່ານຮອຍຍິ້ມ ແລະ ສິ່ງຂອງທີ່ພວກເຂົາໄດ້ຮັບ. ອີກຟາກໜຶ່ງ, ໝູ່ບ້ານນ້ອຍໆທີ່ຢູ່ທ່າມກາງພູເຂົາ ແລະ ທົ່ງນາ, ນ້ອງໆເຫຼົ່ານີ້ຍັງຂາດແຄນປັດໄຈຫຼາຍຢ່າງ, ໂດຍສະເພາະປັດໄຈທາງດ້ານທຶນຮອນເພື່ອເຂົ້າເຖິງການສຶກສາ. ນ້ອງໆໃນນີ້ຕື່ນແຕ່ເຊົ້າເພື່ອເດີນທາງໄປຮຽນໜັງສືໄກຫຼາຍກິໂລແມັດ ກັບເກີບທີ່ເກົ່າ, ປຶ້ມທີ່ຂາດ, ກັບໜ້າເຈ້ຍທີ່ເຫຼືອບໍ່ເທົ່າໃດແຜ່ນ, ແຕ່ຫົວໃຈຂອງພວກເຂົາຍັງເຕັມໄປດ້ວຍຄວາມຝັນ. ບາງຄົນຢາກເປັນຄູເພື່ອກັບມາສອນທີ່ໝູ່ບ້ານ. ແຕ່ລະເສັ້ນທາງສູ່ຄວາມຝັນຂອງພວກເຂົາບໍ່ໄດ້ງ່າຍເລີຍ. ບໍລິສັດໂຕໂຍຕ້າລາວໄດ້ເລັງເຫັນຄວາມໝາຍຄວາມສຳຄັນຂອງການຈັດງານ Off-Road for Student ຫຼື ການແຂ່ງຂັນລົດວິບາກສຳລັບນ້ອງໆນັກຮຽນທຸກໆຄົນ. ທາງບໍລິສັດໂຕໂຍຕ້າລາວເອງກໍໄດ້ຮ່ວມສະໜັບສະໜູນ ແລ້ວກໍເດີນທາງໄປກັບທາງຜູ້ຈັດງານ ແລະ ພວກເຮົາກໍໄດ້ເຫັນວ່າຍັງມີຫຼາຍໆໂຮງຮຽນຢູ່ຊົນນະບົດ ຍັງມີຄວາມຕ້ອງການຄວາມຊ່ວຍເຫຼືອ. ຂ້າພະເຈົ້າກໍຢາກຝາກຜູ້ຊົມທຸກໆທ່ານຮ່ວມຕິດຕາມການແຂ່ງຂັນໃນປີຕໍ່ໆໄປ ແລ້ວກໍຮ່ວມສະໜັບສະໜູນອຸປະຖຳໃຫ້ກັບນ້ອງໆນັກຮຽນທີ່ຢູ່ຫ່າງໄກສອກຫຼີກ ເພື່ອໃຫ້ເຂົາເຈົ້າໄດ້ມີການສຶກສາ ແລະ ອະນາຄົດທີ່ດີ. ແລະ ນີ້ຄືເຫດຜົນທີ່ພວກເຮົາມາລວມໂຕກັນໃນມື້ນີ້ ເພື່ອໃຊ້ສຽງລົດ, ຝີມື, ໃຊ້ຄວາມທຸ່ມເທໃນສະໜາມ ປ່ຽນເປັນໂອກາດໃຫ້ນ້ອງໆເດີນທາງໄປເຖິງຄວາມຝັນຂອງພວກເຂົາ. ເມື່ອການແຂ່ງຂັນສິ້ນສຸດ, ສຽງເຊຍອາດຈະງຽບລົງ, ສຽງຈັກລົດອາດຈະງຽບໄປ, ແຕ່ສິ່ງທີ່ບໍ່ເຄີຍຢຸດຄືການເດີນທາງໄປຊ່ວຍເຫຼືອ. ສິ່ງນີ້ທີ່ພວກເຮົາມອບໃຫ້ອາດຈະກາຍເປັນແຮງຜັກດັນໃຫ້ພວກເຂົາເດີນຕໍ່ ແລະ ໃນມື້ໜຶ່ງ ພວກເຂົາອາດຈະກັບມາສົ່ງຕໍ່ໂອກາດໃຫ້ຄົນລຸ້ນຕໍ່ໄປ. ທຸກການເຂົ້າຮ່ວມ, ທຸກຄ່າໃຊ້ຈ່າຍ ຖືກປ່ຽນເປັນໂອກາດເພື່ອອະນາຄົດຂອງເດັກນ້ອຍໃນເຂດຊົນນະບົດ. ສຳລັບພວກເຮົາ, ນີ້ອາດເປັນພຽງກິດຈະກຳໃນໜຶ່ງປີ, ແຕ່ສຳລັບພວກເຂົາ, ນີ້ຄືກ້າວສຳຄັນທີ່ອາດຈະປ່ຽນຊີວິດພວກເຂົາໄປຕະຫຼອດ. ຈາກນ້ຳໃຈຂອງທຸກທ່ານທີ່ມາຮ່ວມງານ, ນີ້ບໍ່ແມ່ນພຽງແຕ່ລົດທີ່ແຂງແກ່ນ, ແຕ່ນີ້ຄືຫົວໃຈທີ່ແຂງແກ່ນຂອງພວກເຮົາທຸກຄົນທີ່ມາຮ່ວມສ້າງອະນາຄົດໃຫ້ກັບເດັກນ້ອຍເຫຼົ່ານີ້.